ສະບາຍດີແມ່ຕູ້. ໂດຍ ຈັ່ງໃດ ນອນແລ້ວບໍ່ເຮືອນໃໝ່ນັ້ນ? ຍັງແລ້ວ ຍັງຢູ່ ຄືນມື້ອື່ນ ມື້ອື່ນເນາະ. ບໍ່ມາບໍ່ລູກ? ມາແລ້ວເຫັນບໍ່ເນາະ. ແບ້ວ່າໃສນະແມ່ຕູ້? ແບ້ດອງເອົາມາໃຫ້. ແບ້ດອງເອົາມາໃຫ້. ເພິ່ນເອົາມາໃຫ້ ມາໃຫ້ຂຶ້ນເຮືອນ. ວ້າຍ ຊ່າງວ່າແທ້. ໂອ້ ໄດ້ຊ່າງວ່າແລ້ວ ອັນນັ້ນແຫຼະ ເຖິງບໍ່ໄດ້ກໍລູກມາຈ້ຳແຈ່ວນຳແມ່ນີ້ແລ້ວ. ໃສ ອັນນີ້ນະ ຊິເອົາແບ້ນີ້ບໍ່ ເປັນອັນວ່າຂຶ້ນເຮືອນມື້ອື່ນນະ? ແມ່ນແລ້ວ. ວ້າຍ ເອົາໃໝ່ບໍ່ໄດ້ບໍ່ແມ່ຕູ້? ເອົາແນວໃດ? ຮະ? ໄກ່ມັນກໍໄກ່ແດ່ ໄກ່ແດ່ ເທົ່ານັ້ນແຫຼະ. ບໍ່ມີແນວຢູ່ແນວກິນສູ່ເຂົາເຈົ້າກິນບໍ່? ແມ່ນ. ສູ່ອັນວ່າແຂກຄົນມາ ເລີຍຊິເອົານີ້ບໍ່? ເອົາ ຊິເອົາແບ້ນີ້. ວ້າຍ ພີ່ນ້ອງເອີຍເນາະ. ຖ້າວ່າມີແນວກິນແນວອື່ນນະ ແມ່ຕູ້ຊິບໍ່ເອົາແລ້ວຫວາ? ປ່ຽນໃໝ່ຢູ່ແລ້ວຫວາ? ເອົາ ປ່ຽນ ປ່ຽນຢູ່ແລ້ວຫວາ? ບໍ່ຂາດບໍ່ຫຍັງໃດເນາະ. ແມ່ນ ຄັນມີ ຄັນມີນະປ່ຽນນຳແມ່ຕູ້ເນາະ. ແມ່ນ. ເອົາໄວ້ລ້ຽງເດີຊະເດີ. ເຈົ້າ. ເດີແມ່ຕູ້ເດີ. ເມືອດອງເພິ່ນວ່າ ໂອ້ຍ ເອົາຫຍັງຊ່ວຍດອງ ເຫັນແຕ່ແບ້ນ້ອຍໂຕດຽວນີ້ແຫຼະ. ວ້າຍເນາະ ເພິ່ນວ່າ ບໍ່ມີຫຍັງເດ້ເນາະ. ເພິ່ນກໍບໍ່ໄດ້ມາດອກ. ພີ່ນ້ອງເອີຍ ມື້ນີ້ເປັນມື້ເກົ້າຄ່ຳເນາະ. ເກົ້າຄ່ຳ. ໂທ້ ພີ່ນ້ອງເອີຍ ຕົວນີ້ເປັນ ອັນນີ້ຂອງທາງບໍ່ຈິດເພິ່ນນີ້ເນາະ ດຽວຈັ່ງໃຫ້ເພິ່ນໃຫ້ນຳຫຼັງ. ໄດ້ດີ. ອໍ ຂີ້ຝຸ່ນແມ່ຕູ້ເອີຍ. ອັນນີ້ກໍຕົ້ມຂະໜົມອັນນີ້ ເອົາໄວ້ໃສ່ ຜ້າຂວັນ ໃສ່ຜ້າຂວັນ. ໃສ່ຜ້າຂວັນນະແມ່ຕູ້. ອໍ ເປື່ອຍໄປແລ້ວອັນນີ້. ໂອ້ຍ ບໍ່ ຢູ່ໃນບ້ານມີໝ່ອງຂາຍນ້ຳແຂງຢູ່ບໍ່ແມ່ຕູ້? ມີແລ້ວບ້ານໂຕນະ. ໂອ້ ມັນເລັກ ເນາະ ຫຼືວ່າມີຝາກໄວ້ນຳເຂົາເຈົ້າໄດ້ບໍ່ເນາະ? ມີຕູ້ເຢັນບໍ່ຢູ່ພຸ້ນ? ຖ້າມີຕູ້ເຢັນຢູ່ບ້ານ ເຮືອນນີ້ກໍມີ. ນ້ຳ 10 ແພັກ. ມາໃສ່ອີກເລີຍ. ວ່າພໍແລ້ວເປັນຫຍັງເຮີ້ຍ? ພໍແລ້ວຊັ້ນ. ເຈົ້າ ໜັກເຕີບເດ້ເນາະແມ່ຕູ້. ນີ້ເດ້ພີ່ນ້ອງເອີຍ ຂະໜົມ ເອົາໄວ້ ອອກມາກ່ອນ. ໂທ້ ມື້ອື່ນເປັນມື້ຂຶ້ນເຮືອນໃໝ່ແມ່ຕູ້ ພີ່ນ້ອງເອີຍເນາະ ແຈ້ງພີ່ແຈ້ງນ້ອງເບິດສູ່ຜູ້ສູ່ຄົນນຳກັນ. ອັນນີ້ໝາກເລັ່ນເດ້ແມ່ຕູ້. ໝາກເລັ່ນ ໂອ້ ຍັງບໍ່ທັນເບິດເດ້ເຄື່ອງເຮົານະ ຍັງຢູ່ໃນລົດພຸ້ນ. ອັນນີ້ ມາ ພີ່ນ້ອງເອີຍ ໄມ້ລວມເນາະ. ໄມ້ໝາກຕອກນີ້ເດີແມ່ຕູ້ເດີ. ເຈົ້າ. ໝາກກ້ວຍນີ້ ນີ້ເດ້ ມັນເປື່ອຍບໍ່ຊ່ຳນ້ຳແຂງກັນນະ. ກິນນ້ຳມາເລີຍເນາະ. ນີ້ເດ້ ດຽວເອົາອອກມາໃຫ້ເບິ່ງກ່ອນເດີພີ່ນ້ອງເດີ. ນີ້ ຍັງເຢັນໆເລີຍພີ່ນ້ອງເອີຍ. ນີ້ ອໍ ໂທ້. ເປັນມີເຄື່ອງໃນບໍ່? ຮະ? ເຄື່ອງໃນບໍ່? ມີແຕ່ຊີ້ນລ້ວນໆເລີຍເດ້ແມ່ຕູ້ເອີຍ. ເຈົ້າ ເຈົ້າ. ຊີ້ນ ສາທຸ ຂອບອົກຂອບໃຈລູກເອີຍ. ຊີ້ນໝູລ້ວນໆເລີຍ. ກ່ອນເປີດບໍ່ໄດ້ເນາະ. ເຮັດກິນເອົາກ່ອນບໍ່? ມື້ເຢັນກໍໄດ້ລູກ. ນ້ຳເຢັນເນາະ. ນ້ຳເຢັນ. ເຮົາຈະແຊ່ໄວ້ແບບຊີ້ພີ່ນ້ອງ ຄັນບໍ່ແຊ່ໄວ້ແບບຊີ້ນະ ມັນເນົ່າເນາະ. ມີແຕ່ວ່າມື້ອື່ນນະ ເຮົາເອົາໂຕນີ້ແຫຼະມາເຮັດສູ່ໃຫ້ຄົນກິນເດີແມ່ຕູ້ເດີ. ຊີ້ນໝູ 8 ກິໂລພີ່ນ້ອງເອີຍເນາະ ມີແຕ່ຊີ້ນລ້ວນໆເລີຍ. ເຈົ້າ. ຊິເຮັດແນວໃດກໍໄດ້ ຫຼືວ່າຊິລາບບໍ່ ຫຼືວ່າຊິລວນເອົາກໍໄດ້ເນາະ ອີງຕາມເດີແມ່ຕູ້ເດີ. ອີງຕາມ. ສິ່ງຂອງທັງໝົດທັງມວນນີ້ກະເປັນເງິນຂອງທາງແມ່ຍາຍຕາເພິ່ນຝາກມາພີ່ນ້ອງເອີຍເນາະ ໃຫ້ຊື້ນີ້ແຫຼະ ຄຸ້ມຢູ່ຄຸ້ມກິນ. ອັນນີ້ປ່ອຍເພິ່ນໄປຊະນະ ປ່ອຍໄວ້ລ້ຽງຊະເດີແມ່ຕູ້ເດີ. ບໍ່ຂ້າເພິ່ນກໍຢ່າ. ນີ້ແຫຼະພີ່ນ້ອງເອີຍເນາະ ວ່າພື້ນບ້ານເຮົາສ່ວນຫຼາຍກະເປັນແນວນີ້ແຫຼະ ແບບວ່າ ຊິເປັນງານເປັນລອງຫຍັງກໍແລ້ວແຕ່ຊີ້ນະ. ສ່ວນຫຼາຍກະ ຄັນວ່າເຮົາບໍ່ມີຊີ້ນະ ເຮົາບໍ່ມີ ເຮົາກະ ສ່ວນຫຼາຍກະຊິໄດ້ຜູ້ໃດລ້ຽງງົວລ້ຽງຄວາຍໄວ້ກະ ຍາມວຽກຍາມງານຊີ້ແຫຼະເນາະ ແມ່ຕູ້ເນາະ. ບ້ານເມືອງເຮົາກະ ພີ່ນ້ອງເອີຍ ກະຄັນຄືວ່າເຮົາກະຢາກຫຼີກຢູ່ ແຕ່ວ່າເລື່ອງ ຄັນຄືມັນບໍ່ມີອີ່ຫຼີກະຈຳເປັນເນາະ ແມ່ຕູ້ເນາະ. ບໍ່ມີຈຳເປັນ ເນາະ ພີ່ນ້ອງເອີຍ. ໂທ້ ບໍ່ໄດ້ມາຫຼາຍມື້ ພີ່ນ້ອງເອີຍ. ສະບາຍດີແມ່ຕູ້. ໂດຍ ຈັ່ງໃດ ນອນແລ້ວບໍ່ເຮືອນໃໝ່ນັ້ນ? ຍັງແລ້ວ ຍັງຢູ່ ຄືນມື້ອື່ນ ມື້ອື່ນເນາະ. ບໍ່ມາບໍ່ລູກ? ມາແລ້ວ ເຫັນບໍ່ເນາະ. ໄດ້ກໍບໍ່ໃຫ້ປະ ໄດ້ມາ ມາບໍ່? ເອີ ໃຫ້ມາແຫຼະ. ເອີ ແມ່ຕູ້ໄປເລົ່າຄົນນະບໍ່? ຕອນແລງ ຕອນແລງບໍ່? ແມ່ຕູ້ໄປບອກເດີ ຜູ້ໃດທີ່ວ່າແມ່ຕູ້ນັ້ນກໍໃຫ້ໄປບອກໄປເລົ່າເພິ່ນເດີ. ເຈົ້າ. ມາຄ້ຳຄູນຢູ່ດີມີແຮງນຳກັນນັ້ນແຫຼະເນາະ. ແມ່ນ. ກະນີ້ແຫຼະພີ່ນ້ອງເອີຍ. ມື້ແລງໄປບອກເພິ່ນ. ໂອ້ ໂດຍ ບອກເບິດ ບໍ່ໄດ້ບອກແຕ່ເພື່ອນເພິ່ນນັ້ນແຫຼະ. ເອີ ແຕ່ວ່າເບິດບ້ານນີ້ຖືວ່າບອກເບິດເລີຍ. ເບິດບ້ານນີ້ມັນບອກເບິດເລີຍ ບອກເບິດເລີຍເນາະ. ໂອ້ ໂດຍ ໂດຍ ທາງອາຈານເດ້? ຮະ? ທາງມີຕຽງບໍ່ແມ່ຕູ້? ຖົງອັນໃດ? ຖົງໃນຕຽງ ມາຫຍິບໝອນໃຫ້ ແລ້ວກໍລືມເອົາກະຖົງ. ໂອ້ ສະບາຍດີເດີ. ພີ່ນ້ອງເອີຍ ທາງອາຈານເດ້ ແມ່ຕູ້ ເພິ່ນມາວຽກພີ້ຢູ່ບໍ່? ອາຈານຍັງບໍ່ເຫັນ. ຍັງບໍ່ເຫັນບໍ່? ເອີ ດຽວວ່າຊິແຊັດບອກເພິ່ນຊະ ຖ້າວ່າ ໄດ້ຊິບອກໄດ້. ຮະ? ບອກທາງໂທລະສັບ. ໂທລະສັບກໍບໍ່ມີ. ລູກນີ້ແຫຼະຊິບອກ. ເອີ ບອກເລີຍ ໃຫ້ບອກເພິ່ນແດ່. ແມ່ນັ້ນບໍ່ຈັກຮອດເບີ ບໍ່ຈັກຮອດ ມັນຍັງໃນໃຈຢາກບອກຫັ້ນແຫຼະ. ໂດຍ ພີ່ນ້ອງເອີຍເນາະ. ໂທ້ ແບ້ມາໃສນະແມ່ຕູ້? ແບ້ດອງເອົາມາໃຫ້. ແບ້ດອງເອົາມາໃຫ້. ເພິ່ນເອົາມາໃຫ້ ມາໃຫ້ຂຶ້ນເຮືອນ. ວ້າຍ ຊ່າງວ່າແທ້. ໂອ້ ໄດ້ຊ່າງວ່າແລ້ວ ອັນນັ້ນແຫຼະ ເຖິງບໍ່ໄດ້ກໍລູກມາຈ້ຳແຈ່ວນຳແມ່ນີ້ແລ້ວ. ໃສ ອັນນີ້ນະ ຊິເອົາແບ້ນີ້ບໍ່ ເປັນອັນວ່າຂຶ້ນເຮືອນມື້ອື່ນນະ? ແມ່ນແລ້ວ. ວ້າຍ ເອົາແນວໃໝ່ບໍ່ໄດ້ບໍ່ແມ່ຕູ້? ເອົາແນວໃດ? ຮະ? ໄກມັນກໍໄກແດ່ ໄກແດ່. ເທົ່ານັ້ນແຫຼະ. ເອີ ບໍ່ມີແນວຢູ່ແນວກິນສູ່ເຂົາເຈົ້າກິນບໍ່? ແມ່ນ. ສູ່ອັນວ່າແຂກຄົນມາ ແລ້ວຊິເອົານີ້ບໍ່? ເອົາ ຊິເອົາແບ້ນີ້. ວ້າຍ ພີ່ນ້ອງເອີຍເນາະ. ເອີ ຖ້າວ່າມີແນວກິນແນວອື່ນນະ ແມ່ຕູ້ຊິບໍ່ເອົາລະຫວາ? ປ່ຽນໃໝ່ຢູ່ລະຫວາ? ເອົາ ປ່ຽນ ປ່ຽນຢູ່ລະຫວາ? ບໍ່ຂ້າບໍ່ຫຍັງໃດເນາະ. ແມ່ນ ຄັນມີ ຄັນມີນະ ປ່ຽນນຳແມ່ຕູ້ເນາະ. ແມ່ນ. ເອົາໄວ້ລ້ຽງເດີຊະເດີ. ເຈົ້າ. ເດີແມ່ຕູ້ເດີ. ເມືອດອງເພິ່ນວ່າ ໂອ້ຍ ເອົາຫຍັງຊ່ວຍດອງ ເຫັນແຕ່ແບ້ນ້ອຍໂຕດຽວນີ້ແຫຼະ. ວ້າຍເນາະ ເພິ່ນວ່າ ບໍ່ມີຫຍັງເດ້ເນາະ. ເພິ່ນກໍບໍ່ໄດ້ມາດອກ. ພີ່ນ້ອງເອີຍ ມື້ນີ້ເປັນມື້ເກົ້າຄ່ຳເນາະ. ເກົ້າຄ່ຳ. ເອີ ໂທ້ ພີ່ນ້ອງເອີຍ ໂຕແມ່ຄືໂຕນັ້ນນະ ເຖິກ ໂຕເຖິກ ໂຕເຖິກອີກ. ເອີຍ ພີ່ນ້ອງເອີຍເນາະ ລ້ຽງໄວ້ຊະແມ່ຕູ້ເອີຍ ມັນຍັງນ້ອຍຢູ່ເນາະ ອີ່ຕົນເພິ່ນ. ໃຜເຮັດຕຽງນີ້ແມ່ຕູ້? ຕູ້ເຮືອນນັ້ນ. ຄືຫ່າງຄັກແທ້ຊະ. ໂຢ ເພິ່ນເຮັດມ່ວນນີ້ບໍ່? ເຮັດຕຽງນອນບໍ່? ນອນກໍໄດ້ ເພິ່ນວ່າເຮັດແນວໃດກໍໄດ້. ຄືວ່າລະນິ້ວມັນແຂງຢູ່ເນາະ. ຮະ? ວ້າ ອ້ອຍບໍ່ອະໄລກະເນາະ. ຕາລາຍແລ້ວບໍ່? ເອີ ໂອ້ ບໍ່ຊ້ຳຕາແມ່ຕູ້ຊ້ຳບໍ່ໄດ້ກະເນາະ. ເອີ ກໍຄືເດ້ເນາະ. ມາເອົາປ່ອງໜຶ່ງ ເອົາປ່ອງໜຶ່ງ. ເອົາປ່ອງໜຶ່ງເນາະ. ເອີ ປ່ອງໃຫ້ແດ່. ໂອ້ຍເນາະ. ພີ່ນ້ອງເອີຍ ໄປຊະ ດຽວເຮົາມີເຄື່ອງມາມື້ນີ້ ແມ່ຕູ້ໄປເບິ່ງປະ. ພີ່ນ້ອງເອີຍ ວ່າ ໂອ້ຍເນາະ ຍັງບໍ່ໄດ້ຂຶ້ນຕິແມ່ຕູ້? ຍັງ. ເຄື່ອງນະຂຶ້ນ ຄົນຍັງບໍ່ຂຶ້ນ. ໂອ້ ເພິ່ນເຮັດແລ້ວແລ້ວນີ້ເນາະ. ອຶດແລ້ວ ຂະໜົມຂະໜັກ. ປາ ໂຕ ກ້ອນຫີນມາໃສນີ້ ແມ່ຕູ້? ນີ້ແຫຼະ ເຂົາເຈົ້າມາ ລົດເຂົາເຈົ້າອັນນີ້ ແມ່ກໍເກັບໂຍນໄປ ໂຍນໄປ ໂຍນໄປ. ໂອ້ຍ ແມ່ວ່າ ເພິ່ນຢາກໃຫ້ກໍໃຫ້ເດີວ່າ. ໂດຍ ມາກໍບໍ່ໄດ້ວ່າແນວໃດໄດ໋. ໂອ້ ຄັນໃຫ້ກໍຊິວ່າ ເຈົ້າມັນລົງເຈົ້າຂອງ. ນີ້ເດ້ພີ່ນ້ອງເອີຍເນາະ ກໍຊື້ນ້ຳມານີ້ແມ່ຕູ້ເອີຍ. ຊື້ນ້ຳມາແລ້ວກໍກັບອັນ ໂອ້ໂຕ ຈະວ່າ ເບິ່ງກ່ອນ. ໂຕນີ້ເປັນ ອັນນີ້ຂອງທາງບໍ່ຈິດເພິ່ນນີ້ເນາະ ດຽວຈະໃຫ້ເພິ່ນໃຫ້ນຳຫຼັງ. ໄດ້ດີ. ອໍ ຂີ້ຝຸ່ນນີ້ແມ່ຕູ້ເອີຍ. ອັນນີ້ກໍຕົ້ມຂະໜົມອັນນີ້ ເອົາໄວ້ໃສ່ ພໍດີໄດ້ໃສ່ປາຂວັນ. ໃສ່ປາຂວັນໄດ້ແມ່ຕູ້. ອໍ ເປື່ອຍໄປແລ້ວອັນນີ້. ໂອ້ຍ ບໍ່ ຢູ່ໃນບ້ານມີໝ່ອງຂາຍນ້ຳແຂງຢູ່ບໍ່ແມ່ຕູ້? ມີແລ້ວບ້ານໂຕນະ. ໂອ້ ມັນລະເລັກ ເນາະ ຫຼືວ່າມີ ຝາກໄວ້ນຳເຂົາເຈົ້າໄດ້ບໍ່ເນາະ? ມີຜູ້ມີຕູ້ເຢັນບໍ່ຢູ່ພຸ້ນ? ເພິ່ນມີຕູ້ເຢັນຢູ່ບ້ານ ເຮືອນນັ້ນກໍມີ. ນ້ຳ ນ້ຳ 10 ແພັກ. ໄປ ດຽວເຮົາຂົນເຄື່ອງໄປແລ້ວກ່ອນ ຈັ່ງວ່າກັນພີ່ນ້ອງ ວ່າເຮັດຈັ່ງໃດກໍໄດ້. ໄດ້ບໍ່ ບໍ່ຈິດ? ສະບາຍດີເດີ ບໍ່ຈິດເດີ. ໂອ້ຍ ໃສ່ອີກເລີຍ ວ່າພໍແລ້ວເປັນຫຍັງເຮີ້ຍ? ພໍແລ້ວຊັ້ນ. ເອົາເທົ່າໃດຈ້ະ? ມາເລີຍ ເອົາເລີຍບໍ່? ເອົາຂຶ້ນເທິງ ເອົາຂຶ້ນເທິງພຸ້ນແຫຼະ. ແມ່ວ່າເອົາໄວ້ຕຽງນີ້ ໄວ້ຕຽງກ່ອນເດີ ໄວ້ຕູ້. ຕຽງງາມແທ້ນີ້. ໂອ້ຍ ຂໍໂທດຂໍອະໄພນຳຫຼາຍພີ່ນ້ອງ ຂີ້ຝຸ່ນແດ່ເນາະ. ຕູ້ເຮືອນນັ້ນເພິ່ນເຮັດຊ່ວຍເຫຼືອ ທາງ ເດ້ ທາງເຂົ້າມາໂລດ ຂີ້ຝຸ່ນຫຼາຍກະໂລດພີ່ນ້ອງເອີຍ. ພໍພັກຈົນໄໝ້ເບິ່ງນີ້ ເປັນຫຍັງດອກ ເຮົາຈັ່ງປອກອອກເນາະ. ອັນນີ້ເປັນຂອງທາງບໍ່ຈິດເພິ່ນ ໃຫ້ເພິ່ນນະ. ໝາກເດັ່ນ ໝາກເດັ່ນ ໝາກນາວ. ເຈົ້າຖືຜັກໄດ້ບໍ່ຈິດ? ອຸ້ຍ ເປັນຫຍັງ? ຮະ? ເບິດແລ້ວບໍ່? ແມ່ນບໍ່? ເບິດແລ້ວ. ເອົາບໍ່ຈິດຫັ້ນນະ. ເຈົ້າ ໜັກເຕີບເດ້ເນາະແມ່ຕູ້. ແມ່ນແລ້ວ. ໂອ້ ເຈົ້າກໍຕຽງບັກກວ້າງເນາະ ລຽງໄວ້ແບບຊີ້. ຫ່າງເນາະ. ຮະ? ບໍ່ ຕູ້ເຮືອນນັ້ນເຮັດ. ໂອເຄ ນີ້ບໍ່ຈິດມາໄວ້ຂ້າງ. ໂອເຄ ນີ້ນ້ຳສົ້ມນ້ຳຫວານນີ້ ໄວ້ໃສ່ຜັກຂອນເນາະ. ເອົາໄປເດີ ໃສ່ຜັກຂົມຜັກຂອນ. ມີຜັກຂອນຂ້າງໃນບໍ່ແມ່ຕູ້ ຫຼືວ່າແນວໃດ ຫຼືວ່າເຮັດຜັກຂອນ ບໍ່ໄດ້ເຮັດ ຜັກກະໂຕກນີ້ບໍ່? ໃສ່ກະໂຕກ ໃສ່ກະໂຕກເອົາເນາະ. ເພິ່ນອັນນັ້ນເອົາ ມີຄັນຫາໃສ່ນະຫັ້ນ ໃສ່ຄັນເອົາເອງເນາະ. ລູກຄັນ ດຽວເນາະ. ບໍ່ໄດ້ມີອັນໝໍສູດມາຫຍັງຄັກແນ່ບໍ່ ຫຼືວ່າແນວໃດ? ບໍ່ໄດ້ ບໍ່ ບໍ່ໄດ້ເອົາໝໍສູດ ມີແຕ່ວ່າໃຫ້ເຮົາເວົ້າເອົາແນວໃດມັນດີເນາະ. ແນວໃດມັນດີມັນງາມແລ້ວກໍ ເວົ້າເອົາ ເວົ້າເອົາ. ແມ່ນຄວາມ ສຸດແຕ່ນຳແມ່ຕູ້ແຫຼະ ເວົ້າແຮງ ເກົ່າເຮືອນນັ້ນເນາະ. ໂອ້ຍເນາະ. ນີ້ເດ້ພີ່ນ້ອງເອີຍ ຂະໜົມເອົາໄວ້ ອອກມາກ່ອນ. ໂທ້ ມື້ອື່ນເປັນມື້ຂຶ້ນເຮືອນໃໝ່ແມ່ຕູ້ພີ່ນ້ອງເອີຍເນາະ ແຈ້ງພີ່ແຈ້ງນ້ອງເບິດທຸກຜູ້ທຸກຄົນນຳກັນ. ອັນນີ້ໝາກເລັ່ນເດ້ແມ່ຕູ້ ໝາກເລັ່ນ. ໂອ້ ຍັງບໍ່ທັນເບິດເດ້ເຄື່ອງເຮົານະ ຍັງຢູ່ໃນລົດພຸ້ນ. ໄປເອົາອີກກ່ອນ. ໂອ້ ທາງລົງບໍ່ໄດ້ແລ້ວບັດນີ້ເນາະ. ລົງໝ່ອງນັ້ນໄດ້ຢູ່ເນາະ. ຂຶ້ນໄປກະດຽງນະ. ອັນນີ້ຝັ່ງລະ ໂອ້ຍ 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 ທາງກໍໄດ້. ແມ່ນ ຍັງອີກສອງຊັ້ນເດ້ພຸ້ນ. ອຶບ ມາ ເປັນຫຍັງເອີຍ? ເດີແມ່ຕູ້ ອັນນີ້ຜົນໄມ້ໄວ້ໃສ່ຜັກ ອີຫຍັງ ຜັກຂວັນມື່ນ ນີ້ໝາກໄມ້ລວມເນາະ. ໝາກໄມ້ໝາກຕອກນີ້ເດີແມ່ຕູ້ເດີ. ເຈົ້າ. ໝາກກ້ວຍນີ້ ຈັດແຈງເອົາເດີແມ່ຕູ້ເດີ ວ່າຊິເຮັດຈັ່ງໃດກໍເດີ. ນີ້ໝາກພ້າວອັນນີ້ເນາະ ໝາກພ້າວເພິ່ນຜ່າໄວ້ຮຽບຮ້ອຍແລ້ວນີ້. ໝາກພຸ້ນ ໝາກພ້າວ ອັນນີ້ຜັກນີ້ພີ່ນ້ອງເອີຍເນາະ ຜັກ ຕຽມເນາະ. ແຕ່ວ່າອັນນີ້ນະ ຊີ້ນໝູນີ້ເດີແມ່ຕູ້ເດີ ແລ້ວແຕ່ຊິເຮັດແນວໃດກິນເດີ. ຊີ້ນໝູນີ້ແມ່ນ ຢູ່ໃນນີ້ນະແມ່ນ 8 ໂລ. 8 ໂລພີ່ນ້ອງເອີຍເນາະ. ນີ້ເດ້ ມັນເປື່ອຍບໍ່ຊ່ຳນ້ຳແຂງກັນນະ ເປັນນ້ຳໝົດເລີຍເນາະ. ນີ້ເດ້ ດຽວເອົາອອກມາໃຫ້ເບິ່ງກ່ອນເດີພີ່ນ້ອງເດີ. ນີ້ ຍັງເຢັນໆເລີຍພີ່ນ້ອງເອີຍ. ນີ້ ອໍ ໂທ້ ເປັນເຄື່ອງໃນບໍ່? ຮະ? ເຄື່ອງໃນບໍ່? ມີແຕ່ຊີ້ນລ້ວນໆເລີຍເດ້ແມ່ຕູ້ເອີຍ. ເຈົ້າ ເຈົ້າ. ຊີ້ນ ສາທຸ ຂອບອົກຂອບໃຈລູກເອີຍ. ຊີ້ນໝູລ້ວນໆເລີຍ. ກ່ອນເປີດບໍ່ໄດ້ເນາະ. ເຮັດຍິນອອກກ່ອນບໍ່? ບໍ່ເຢັນກໍໄດ້ລູກ. ນ້ຳເຢັນເນາະ. ນ້ຳເຢັນ. ເຮົາຈະແຊ່ໄວ້ແບບຊີ້ພີ່ນ້ອງ ຄັນບໍ່ແຊ່ໄວ້ແບບຊີ້ນະ ມັນຈະມັນເນົ່າເນາະ. ມີແຕ່ວ່າມື້ອື່ນນະ ເຮົາເອົາໂຕນີ້ແຫຼະມາເຮັດສູ່ໃຫ້ຄົນກິນເດີແມ່ຕູ້ເດີ. ຊີ້ນໝູ 8 ກິໂລພີ່ນ້ອງເອີຍເນາະ ມີແຕ່ຊີ້ນລ້ວນໆເລີຍ. ເຈົ້າ. ຊິເຮັດແນວໃດກໍໄດ້ ຫຼືວ່າຊິລາບບໍ່ ຫຼືວ່າຊິລວນເອົາກໍໄດ້ເນາະ ອີງຕາມເດີແມ່ຕູ້ເດີ. ອີງຕາມແມ່ຊິແຕ່ງເຂົາເຈົ້າເຮັດ. ວ່າຊິເຮັດແນວໃດກໍອີງຕາມທາງແມ່ຕູ້ຊິຈັດແຈງເອົາເດີແມ່ຕູ້ເດີ. ແມ່ນ. ມີແຕ່ວ່າມື້ອື່ນນັ້ນກໍຄັນວ່າ ເພາະວ່າລູກຢ້ານມາບໍ່ທັນເນາະພີ່ນ້ອງເອີຍ. ໂທ້ ເບິ່ງກ່ອນ. ຄັນບໍ່ທັນກໍມາຍາມໃດກໍໄດ້. ແຕ່ວ່າໄດ້ນະແມ່ຕູ້ເນາະ. ໄດ້. ເພາະວ່າ ແຕ່ວ່າມີແຕ່ຂຶ້ນກ່ອນ ຂຶ້ນເອົາພິທີຫຍັງກ່ອນເດີ ຕອນເຊົ້າ. ແມ່ນຫຍັງ. ເພາະວ່າເຮົາ ມັນຢູ່ໄກເດ້ພີ່ນ້ອງ ຊິໄດ້ນີ້ ໄກ. ອອກມາຕັ້ງແຕ່ທ່ຽງ ປານນີ້ຈັ່ງຮອດ ປານນີ້ຈັ່ງຮອດ ໄປຕູ້ລະ. ໂອ້ ກໍມັນຊິໄປຖ່າຍ ໄດ້ຖ່າຍຢູ່ຫັ້ນແຫຼະເນາະ ມັນເຮັດຫຍັງເນາະ. ອຶບ ນັ່ງກ່ອນພີ່ນ້ອງ. ໂອ້ ເຈັບແອວ ເຈັບແອວ. ໂທ້ ເອົາ ປະມານນີ້ພີ່ນ້ອງເອີຍເນາະ ທີ່ວ່າເຮົານຳເຄື່ອງເຂົ້າຂອງມາໃຫ້ແມ່ຕູ້ມື້ນີ້ ກະເປັນ ອັນນີ້ ເງິນຂອງທາງແມ່ຍາຍຕາເດີແມ່ຕູ້ເດີ. ເຈົ້າ. ພີ່ນ້ອງເອີຍ ກະເງິນກໍຍັງເຫຼືອຢູ່ ຜູ້ໃດເອົາໄວ້ຜູກແຂນແມ່ຕູ້ມື້ອື່ນ. ເງິນເຫຼືອຊື້ເຄື່ອງຊື້ຂອງນີ້ກະ ມື້ອື່ນຈັ່ງຊິມາຍິນດີນຳແມ່ຕູ້ເນາະ ຄ້ຳຄູນນຳແມ່ຕູ້ ມື້ອື່ນກ່ອນນຳແມ່ຕູ້ເດີ. ແຕ່ວ່າເຄື່ອງສິ່ງຂອງທັງໝົດທັງມວນນີ້ກະເປັນເງິນຂອງທາງແມ່ຍາຍຕາເພິ່ນຝາກມາພີ່ນ້ອງເອີຍເນາະ ໃຫ້ຊື້ນີ້ແຫຼະ ຄຸ້ມຢູ່ຄຸ້ມກິນ. ອັນນີ້ປ່ອຍເພິ່ນໄປຊະເດີ ປ່ອຍໄວ້ລ້ຽງຊະເດີແມ່ຕູ້ເດີ. ບໍ່ຂ້າເພິ່ນກໍຢ່າ. ນີ້ແຫຼະພີ່ນ້ອງເອີຍເນາະ ວ່າພື້ນບ້ານເຮົາສ່ວນຫຼາຍກະເປັນແນວນີ້ແຫຼະ ແບບວ່າຊິເປັນງານເປັນລອງຫຍັງກໍແລ້ວແຕ່ຊີ້ນະ. ສ່ວນຫຼາຍກະຄັນວ່າເຮົາບໍ່ມີຊີ້ນະ ເຮົາບໍ່ມີ ເຮົາກະສ່ວນຫຼາຍກະຊິໄດ້ຜູ້ໃດລ້ຽງງົວລ້ຽງຄວາຍໄວ້ກະຍາມວຽກຍາມງານຊີ້ແຫຼະເນາະແມ່ຕູ້ເນາະ. ເຈົ້າ. ບ້ານເມືອງເຮົາກະພີ່ນ້ອງເອີຍ ກະຄັນຄືວ່າເຮົາກະຢາກຫຼີກຢູ່ ແຕ່ວ່າເລື່ອງ ຄັນຄືມັນບໍ່ມີອີ່ຫຼີກໍຈຳເປັນເນາະແມ່ຕູ້ເນາະ. ບໍ່ມີຈຳເປັນ. ຕົວຫຸງແດ່ພີ່ນ້ອງເອີຍ. ມີແຕ່ວ່າປ່ອຍເພິ່ນໄປ. ເພິ່ນເອົາໃຫ້ບໍ່ ຫຼືວ່າບໍ່ໄດ້ຊື້ໄດ້ຫຍັງບໍ່ນີ້ນະ? ບໍ່ໄດ້ຊື້. ເພິ່ນເອົາໃຫ້. ໄດ້ຢູ່ລະວ່າ ເອົາໄປລ້ຽງເລີຍນະ. ໄດ້ຢູ່. ພີ່ນ້ອງເອີຍເນາະ ປ່ອຍເພິ່ນໄວ້ ເອົາໄວ້ແມ່ຕູ້ລ້ຽງເລີຍ. ເພາະວ່າເຮົາຊື້ຊີ້ນໝູມາກະຄືເວົ້ານີ້ພີ່ນ້ອງເອີຍ ອັນນີ້ນະມັນພໍດີ ໂລລະ 90 ເນາະ ໂລລະ 90 ກະຢູ່ໃນນີ້ 8 ໂລນີ້ພໍດີ 720,000. ນີ້ສະເພາະຊີ້ນໝູນີ້ ເນື້ອງາມແມ່ຕູ້ເອີຍ ຊີ້ນໝູ ຄັກພີ່ນ້ອງເນາະ ຫຼືວ່າໃຫ້ເພິ່ນຊອຍ ສູ່ກັນກິນມື້ອື່ນເດີແມ່ຕູ້ເດີ. ເຮົາກໍຊິເດີນທາງຂຶ້ນມາຢູ່ ແຕ່ວ່າບໍ່ຮູ້ວ່າຊິຮອດຍາມໃດພີ່ນ້ອງເອີຍ. ກໍຊິຕັ້ງໃຈມາແຕ່ເຊົ້າຫັ້ນແຫຼະ ໃຫ້ຮອດປະມານຈັກ 10 ໂມງ 11 ໂມງນີ້ແຫຼະ. ມີແຕ່ວ່າຂຶ້ນເອົາພິທີກ່ອນໃຫ້ຮຽບຮ້ອຍ ຜູກຄໍຕໍ່ແຂນຮຽບຮ້ອຍ ແລ້ວກໍທາງລູກມາກໍຜູກນ້ຳດັງເນາະ. ໂດຍ ແຕ່ວ່າເລົ່າເບິດແລ້ວແຫຼະເນາະແມ່ຕູ້ເນາະ. ເບິດແລ້ວ. ບໍ່ເລົ່າແຕ່ເຮືອນເພິ່ນ ເຮືອນເພິ່ນນັ້ນບໍ່ໄດ້ເລົ່າແລ້ວ. ລາວເພິ່ນກໍບໍ່ມາບໍ່? ລາວກໍບໍ່ມາ. ຢ່າແຫຼະເນາະແມ່ຕູ້ເນາະ ເຮົາກໍຢູ່ ໄດ້ກໍຢ່າ ຢູ່ໃຜຢູ່ມັນເນາະ ວ່າໄດ້ກະ ໃຜຢູ່ມັນ. ດີໃຈນຳແມ່ຕູ້ແຫຼະ ທີ່ວ່າໄດ້ເຮືອນໄດ້ຊານ ແລ້ວກະແລ້ວທົ່ວເບິດ ແລ້ວກະພໍໄດ້ຢູ່ໄດ້ນອນ ສະດວກສະບາຍ. ມີໝ່ອງຢູ່ໝ່ອງນອນແລ້ວກໍ ບໍ່ຕ້ອງໄປດອກ ວັນນີ້ແມ່ຕູ້ເອີຍ ບໍ່ຕ້ອງໄປດອກ ໄປຕັດອົກຕັດອ້ອຍກໍໄດ້. ນີ້ແຫຼະ ສາທຸ ຢູ່ນີ້ແຫຼະ. ບໍ່ໄດ້ໄປ ກໍຊິມາຢ້ຽມມາຢາມຢູ່ເນາະ. ບໍ່ເປັນຈັ່ງໃດ ບໍ່ໄດ້ເອົານ້ຳຈ້ຳປາເບິດແລ້ວບໍ່ ຫຼືວ່າຈັ່ງໃດ ກໍຊິມາຖາມມາໄຖ່ເບິ່ງ ເປັນຈັ່ງໃດກໍ ຢູ່ດຽວນີ້ນະ. ຍັງພໍໄດ້ກິນ. ໂດຍ ຍັງພໍໄດ້ກິນຢູ່ເນາະແມ່ຕູ້ເນາະ. ແມ່ນ. ດີໃຈນຳ ດີໃຈນຳພີ່ນ້ອງເອີຍ. ຄືເຮົາລົງມາເບິດແລ້ວນີ້ເນາະ ເບິດແລ້ວນີ້ເນາະ. ຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ ມາໃຫ້ເພິ່ນກໍໄດ້. ນີ້ແຫຼະ ນ້ຳສົ້ມນ້ຳຫວານ ນ້ຳນ້ອຍ ນ້ຳດື່ມນ້ອຍ ແມ່ຕູ້. ນ້ຳຈັກແພັກເກາະ 10 ແພັກບໍ່? 10 ແພັກ. ອັນນີ້ນ້ຳສົ້ມ ແລ້ວກໍນີ້ກໍນ້ຳສົ້ມຄືກັນນີ້. ນີ້ຂະໜົມນີ້ ວ່າເດັກນ້ອຍເດັກນ້ອຍມາກະ ມັນກະຢາຍຜູ້ລະອັນສອງອັນໄປ ມັນຈະຫຼາຍຄົນເນາະແມ່ຕູ້. ແມ່ນແລ້ວ. ມັນຍາກດອກ ໃສ່ກະໂຕກລະມັນນັ້ນ. ເຂົາເຈົ້າຜູກແຂນແລ້ວ ແລ້ວເຂົາເຈົ້າປຸບປັບປຸບປັບໂລດດອກ. ນີ້ຜັກບົວນີ້ ນີ້ກໍຜັກ ຜັກກາດຂາວກັບອັນຜັກກະດຳ. ນີ້ນະ ມາແລ້ວພໍໄດ້ໃສ່ຂົ້ວເອົານະ ຫາກຂົ້ວເອົາໄດ້ງ່າຍ ກໍຊິກ້ອຍຊິລາບກໍອີງຕາມມັນແຫຼະ. ອີງຕາມຊິເຮັດກິນເດີແມ່ຕູ້ເດີ. ເຈົ້າ. ເນາະ ດີໃຈນຳແມ່ຕູ້ເພິ່ນ. ບໍ່ໄດ້ມີໃຜມາຫາບໍ່ຊ່ວງນີ້? ບໍ່ ມາແລ້ວມື້ນັ້ນ ມື້ແມ່ເມືອດອງ ເມືອລູກທີ່ບ້ານເດ້. ໃຜມາແມ່ຕູ້? ແລ້ວດອງມາ. ເອົາດອງເພິ່ນມາ. ມັນຈົບເລີຍ. ແມ່ຕູ້ ມື້ນັ້ນນະ ມີພີ່ນ້ອງແມ່ຕູ້ໂທມາຫາ ເພິ່ນຢູ່ຈີນພຸ້ນ ເພິ່ນວ່າຈະຄຸຍນຳແມ່ຕູ້ຢູ່ວ່າ. ຄັນວ່າຊິໂທໄດ້ ມັນບໍ່ມີສັນຍານຢູ່ແຖວນີ້ນະ. ຈັກເພິ່ນຢູ່ບໍ່? ຊື່ແນວໃດ? ເພິ່ນອາດຈະຊື່ແນວໃດ ດຽວຈັ່ງ ດຽວລູກຈະໃຫ້ເບິ່ງ. ແຕ່ວ່າເພິ່ນມີວຽກລົມນຳບໍ່ວ່ານະ ວ່າເຈົ້າໄປບອກແດ່ເດີ ຊັ້ນນະ ພີ່ນ້ອງເອີຍເນາະ. ຢູ່ຈີນ. ເພິ່ນເຮັດວຽກຢູ່ຈີນພຸ້ນ. ໄປກໍ ມັນບໍ່ອຶດແຕ່ນ້ອງມັນຫຼາຍຄົນ. ບໍ່? ຈັກຜູ້ຕົກຈີນ ຈັກຜູ້ຕົກເມກາ. ຢູ່ເມການີ້ຫຼາຍ. ແລ້ວກໍພີ່ນ້ອງແມ່ຕູ້ກໍບໍ່ໄດ້ທຳມະດາເນາະພີ່ນ້ອງ. ບໍ່ແລ້ວກໍຄືວ່າຕ່າງຄົນຕ່າງມີພາລະໜ້າທີ່ດູແລຮັບຜິດຊອບຄອບຄົວຂອງໃຜຂອງລາວ ແລ້ວກໍບໍ່ຄ່ອຍໄດ້ໄປມາຫາສູ່ກັນ ມັນກໍບໍ່ຈັກວ່າໃຜເປັນຈັ່ງໃດເນາະ. ແລ້ວເຂົາເຈົ້າຮູ້ກໍຊິຮູ້ແນ່. ແມ່ກໍໄດ້ຮູ້ໃນຕອນນີ້. ຮູ້ຕອນນີ້ແຫຼະ. ໃຜເຫັນກໍແມ່ນຕອນນີ້. ແມ່ນຍັງເຫັນກໍຕອນນີ້. ຫາກຕອນນີ້ນະ ແມ່ຕູ້ນະເຫັນ ຄົນເຫັນເບິດທົ່ວໂລກແລ້ວ. ແມ່ນ. ທັງເຟສ ທັງອັນຢູທູບ. ແມ່ນວ່າແມ່ນີ້ນະ ບໍ່ແມ່ນເວົ້າ ແຕ່ຮູ້ຫຼາຍ ເຂົາເຈົ້າຮູ້ຫຼາຍ. ຄົນຮູ້ຫຼາຍຢູ່ເນາະ. ຮູ້ຫຼາຍຢູ່. ລູກຫຼານກໍຫຼາຍໄປ. ຫຼາຍຜູ້ຫຼາຍຄົນເນາະ. ຫຼາຍຜູ້ຫຼາຍຄົນ. ເອົາ ຄັນວ່າຂຶ້ນຢູ່ຂຶ້ນນອນແລ້ວກະຮ້ອນກະອົດເອົາແຫຼະແມ່ຕູ້ເອີຍ ບາດນີ້ເນາະ. ບໍ່ຄັກແນວໜຶ່ງລູກເອີຍ. ແງນຂຶ້ນໄປເຫັນອັນນັ້ນ ປ່ອງຈັງປາງ ຝົນຕົກຫົວໄດ້ແນວໃດ ສ້າງຊິວ່າແນວໃດ. ໃຊ່ ອັນວ່າອັນນີ້ບໍ່ ທວນມັນນີ້ບໍ່? ບໍ່ແມ່ນທວນໄດ້ ຫັ້ນໄດ້ປ່ອງຫະ ເຂົາມຸງເຫຼືອມບໍ່ເປັນ. ມັນຍັງບໍ່ທັນໄດ້ແຈບໄປຈັກແມ່ຕູ້. ບໍ່ແຈບ ທັງບໍ່ແຈບ ທັງບໍ່ແມ່ນຫຍັງ ເອົາໄປທາງດຽວເລີຍໆນະ. ບໍ່ມີຕົວຂວາ ບໍ່ມີຕົວຫງາຍ. ອ້າວ ຈັ່ງວ່າ ມັນເປັນປ່ອງ ໄປໆໆ ຂຶ້ນໄປເບິ່ງຊ່ອຍແມ່ນີ້ ມັນຊິ ບໍ່ໄດ້ສຸກກັນບໍ່? ບໍ່ໄດ້ສຸກກັນບໍ່ຊະ? ບໍ່ໄດ້ຄົບກັນ ບໍ່ໄດ້ຄົບກັນລູກ ເອົາຊ້ອນ ແລ່ນຂຶ້ນໄປບາດນີ້ແລ້ວ ບໍ່ນັ້ນເຫັນຮອດຕາເວັນລູກ. ວ່າແລ້ວ ເຫັນຮອດກະປົງ. ເອົາສຸກ ແມ່ວ່າແນວໃດ ສ້າງ ໂອ້ຍ ບໍ່ມີບ່ອນຢູ່ ເຂົາເຈົ້າວ່າ. ຊ່າງວ່າແທ້ ເຂົາເຈົ້າເວົ້າໄດ໋. ມັນໄຫຼແລ້ວ ເພິ່ນເຮັດຈັ່ງໃດຊະນີ້? ຮະ? ຄັນໄດນີ້ເພິ່ນຊິເຮັດແນວໃດຄັນໄດນີ້? ຄັນໄດນີ້ເພິ່ນບໍ່ເຮັດໃຫ້ໄດ໋ ຄັນໄດນີ້ ໄດ້ເງິນບໍ່? ເພິ່ນຢາກໄດ້ເງິນອີກໄດ໋ ຄັນໃຫ້ເພິ່ນເຮັດ ແມ່ຄ່ອຍຂໍກ່ອນ. ນີ້ນະ ລູກຫັ້ນນະ ຫັ້ນນະ ມາເບິ່ງຊ່ອຍແມ່ດູ. ບ່ອນນັ້ນອັນຂາວໆ ອັນນີ້ນະ ຝົນຕົກນີ້ຮົ່ວເບິດໄດ໋. ບໍ່ມີໝ່ອງຢູ່ໄດ໋ນີ້ ຕົວນີ້ກໍນີ້ ເພິ່ນເຫຼື້ອມຈັກລ້ອນອັນນີ້ເນາະ? ອັນນີ້ບໍ່ໄດ້ເຫຼື້ອມຈັກແຜ່ນນະ ຫັ້ນແຮງດີໂຕນັ້ນ ໂຕນັ້ນແຮງຄັກ ເຫັນຮອດຕາເວັນນະ. ບໍ່ ບາງເທື່ອເຮົາແນມໃສ່ທາງຂ້າງທີ່ມັນຊອດກັນເນາະ ແລ້ວເຮົາຕ້ອງຟັງເບິ່ງຝົນຕົກ ມັນຈັ່ງຊິຮູ້. ເຂົາເຈົ້າວ່າບໍ່ຍາກຝົນໃດ໋ ມັນຈັ່ງປາງແບບນີ້ແລ້ວບໍ່ຢູ່ໄດ໋ ເຂົາເຈົ້າວ່າ. ບໍ່ ບາງເທື່ອເຮົາແນມຊີ້ນະ ມັນຊອດກັນເດ້ແມ່ຕູ້ ມັນຊອດກັນນະ. ໂອ້ ຊອດບໍ່ຊອດກໍແມ່ນຝົນລົງມາ ແມ່ນມັນເລັງລົງໂລດ. ເຮົາເອົາໄມ້ດັນຂຶ້ນ ລອງໄມ້ດັນເບິ່ງກ່ອນ. ມັນບໍ່ເຖິງຕິບາດນີ້. ເອີ ເນາະ ເອົາໄມ້ຄານນັ້ນຂຶ້ນມາໃຫ້ລູກທັງເບິ່ງໂລດ ຂຶ້ນມາເບິ່ງ. ບາງເທື່ອມັນອາດຈະບຸ້ມ ຂ້ອຍວ່າຊ່າງເຮັດພຽງເປັນແນວນີ້ ຂ້ອຍວ່າ ບາງເທື່ອມັນບຸ້ມກໍມີເດ້. ບໍ່ໄດ້ບຸ້ມ ບໍ່ໄດ້ອັນນັ້ນ ຕັ້ງເຫຼື້ອມບໍ່ເປັນ ເຫຼື້ອມບໍ່ເຄັ່ງ. ອໍ ນີ້ບໍ່ ຜູ້ນີ້ເອົານ້ຳຝົນລົງມາໃສ່ແມ່ໂລດ ເຂົາ ລ້ອນດຽວບໍ່? ລ້ອນດຽວບໍ່? ລ້ອນດຽວນີ້. ເພິ່ນເປັນນຳເພິ່ນມຸງຫັ້ນແຫຼະ. ມັນຄູ່ອັນນີ້ ຄູ່ແຜ່ນໝາກໄດ້ລູກນີ້ ຕົວນີ້ກໍນີ້ ຄູ່ແຜ່ນນີ້ ນີ້ກໍ ໂອ້ ພຸ້ນ ພຸ້ນ ເຫຼື້ອມຫຼາຍຢູ່ເດ້ ພຸ້ນ ພຸ້ນ ເອີ ເຫຼື້ອມນັ້ນຫຼາຍຢູ່ ມັນ ແຕ່ມັນຢ່ອນ ມັນຢ່ອນ ແຕ່ວ່າໂຕຂວ້ຳບໍ່ເອົາງ່າຍ ໂຕງ່າຍບໍ່ເອົາຂວ້ຳຫັ້ນນະ ມັນລະບໍ່ຄົບກັນ. ເອົາສີມັນແທນເປັນ ບາງເທື່ອມັນ ເຮົາຕ້ອງເບິ່ງເວລາຝົນຕົກກ່ອນ ເພາະວ່າອັນນີ້ບາງເທື່ອມັນເປັນຫຍັງ ຊິບອກບໍ່ຖືກຄືກັນ. ມັນເປັນນຳຫຍັງວະ? ມັນຫຍໍ້ ມັນຫຍໍ້ເນາະ. ນີ້ນະ ໂຕມັນເອົາຂຶ້ນ ໃຜເອົາລົງມາ ມັນລະເລີຍ. ເອີ ເພິ່ນບໍ່ໄດ້ຄົບກັນນະ ຜູ້ມຸງບໍ່ເອົາກັບກັນຫັ້ນນະ. ມັນຕ້ອງກວບກັນ ຕົວໜຶ່ງຂຶ້ນ ຕົວໜຶ່ງລົງ ຕົວໜຶ່ງຄ່ອມ ຕົວໜຶ່ງຫງາຍ. ຕົວໜຶ່ງລົງ ມັນຕ້ອງຕົວໜຶ່ງຄ່ອມ ຕົວໜຶ່ງຫງາຍ. ອັນນີ້ເອົາລົງເລີຍໆ ມັນຄູ່ແຜ່ນນີ້ມີແຕ່ເອົາລົງໄປທາງດຽວ ມັນກໍລ້ຽວຂຶ້ນໄປ ມັນຫຼຸດເປັນຈາງປາກ. ແຕ່ວ່າຟັງເບິ່ງຍາມຝົນນັ້ນແຫຼະ ຄັນວ່ານັ້ນກໍ ຖ້າວ່າມັນບໍ່ໄດ້ກໍຊ່າງມາເຮັດໃຫ້ດຽວນີ້ຊີ້ດອກ. ແມ່ເວົ້າແລ້ວ ຊ່າງເອີຍ ຄັນຝົນຮົ່ວຫ້ຳຂ້ອຍແລ້ວ ເຈົ້າກັບຂ້ອຍຍັງບໍ່ແລ້ວກັນ ຂ້ອຍວ່າ. ເຮົາກໍຕ້ອງມາແປງໃໝ່ເນາະແມ່ຕູ້. ໃຫ້ເຮົາກໍ ເຮົາກໍຢູ່ບ້ານດຽວກັນຢູ່ ມີແຕ່ໃຫ້ ມັນຈະວ່າມັນບໍ່ແຈບ ມັນຊິບໍ່ແຈບຄືອັນນັ້ນນະນະ. ແລ້ວເພິ່ນຊິເວົ້າວ່າມາເຮັດໃໝ່ກໍຊິເງິນໃໝ່ ບໍ່ເອົາ ຂ້ອຍບໍ່ເອົາແນວນັ້ນ. ເອີ ເນາະ ເຈົ້າເຮັດໃຫ້ຂ້ອຍບໍ່ຖືກ ຂ້ອຍບໍ່ໃຫ້ເຈົ້າມາແປງໃໝ່ໃຫ້ຂ້ອຍ ສາທຸ ຂ້ອຍຊິເສຍເງິນແຫຼະ. ຈັກຊິວ່າຈັ່ງໃດ ຊ່າງກໍໄດ້ເນາະ. ຄືນີ້ນະ ມັນບໍ່ແມ່ນວ່ານີ້ນະ ຄືແນວນີ້ນີ້ ນີ້ເຂົາວ່າມັນກໍລົງເລີຍ ກໍແມ່ນຂອງເຂົາ. ມັນກໍ ເວົ້າເທື່ອຕົວນີ້ກອບ ກວບໄວ້ຢູ່ອັນເນີ້ຍ ເຂົາເຈົ້າບໍ່ເອົາຕົວນີ້ຂຶ້ນຈັ່ງຊີ້. ເພິ່ນເອົາອັນລັອກ ມັນ ເພາະມັນມີຕົວຂຶ້ນ ຕົວນີ້ນະ ມັນ ອັນນີ້ມັນເປັນ ມັນຢູ່ ມັນ ຕົວນັ້ນມັນກວມໄວ້ເດ້ ແມ່ຕູ້ນີ້ເດ້ ນີ້ໆໆ ມັນກວມໄວ້ນີ້ ຕົວນີ້ມັນກວມໄວ້ ລອນຕົວນີ້ມັນຊິກວມມັນຊິໄວ້ນີ້. ນີ້ມັນ ນີ້ໆ ມັນ ນີ້ ຕົວນີ້ນະ ມັນຍັງບໍ່ທັນຮອດເດ້ ພຸ້ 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 ມັນກວມໄວ້ເດ້ ແມ່ຕູ້ນີ້ ນີ້ໆໆ ສົ້ນຕົວນັ້ນມັນໄປກວມກັບຕົວນີ້ໄວ້ແລ້ວນີ້ ນີ້ໆ ແຄ່ວ່າເຮົາແນມມັນຊອດກັນຊື່ໆ ແຕ່ວ່າມັນກວມໄວ້ ນີ້ໆ ມັນເວລາຝົນຕົກແລ້ວມັນຊິຂຶ້ນ ມັນຊິເຂົ້າແຕ່ລອນຕົວນີ້ນະ ມັນໄຫຼໄປເລີຍນີ້ ມັນບໍ່ເຂົ້າມາຮອດພີ້ ຝົນນະ. ຈັກແລ້ວ ຊິເປັນແນວນັ້ນ. ແມ່ນໆ ມັນຊິເປັນແນວນັ້ນ ເພາະວ່າລອນຕົວນີ້ນະມັນຢ່ອນເນາະ ມັນຢ່ອນກໍຕາມ ແຕ່ວ່າຝົນນີ້ມັນຕົກມາຮອດລອນຕົວນີ້ແຫຼະ. ເຂົາເຈົ້າວ່າຊ່າງນີ້ ມັນນູນຂຶ້ນເນາະ ເຮັດບໍ່ລະອຽດແລ້ວ ເຂົາວ່າ. ໄດ້ຢູ່ ແຕ່ວ່າດຽວມັນກໍກວມຢູ່ ແຄ່ວ່າມັນຢ່ອນຊື່ໆ ນີ້ ແມ່ນ ຄົບຢູ່ ແຕ່ມັນກໍຄົບກັນຢູ່ ແຕ່ຕອນນັ້ນມັນກໍປົກໄວ້ຢູ່ຫັ້ນນະ ແຕ່ວ່າມັນຍານ ມັນເປັນນຳມັນ ເພິ່ນມຸງ ເວລາເຮົາມຸງນະ ເຮົາຢ່ອນນະ ມັນຍານ ມັນເປັນນຳເພິ່ນມຸງ. ຊ່າງກໍບໍ່ຖະໜັດເລີຍນະເນາະ. ເປັນນຳເພິ່ນມຸງ ມັນບໍ່ຄືສັງກະສີອັນນັ້ນ ແມ່ນ ສັງກະສີໂລຊິງ ໂລຊິງນະມັນຄົບກັນເລີຍນັ້ນນະ. ແມ່ນ. ຟັງເບິ່ງຍາມຝົນພີ່ນ້ອງ ຈັ່ງຊິຮູ້ ຝົນບໍ່ໄດ້ຕົກບໍ່ຊະທາງນີ້ນະແມ່ຕູ້? ຍັງໄດ໋ ທາງບ້ານຝົນຕົກໄດ໋. ຍັງ ທາງນີ້ຍັງບໍ່ເຫັນ. ທາງບ້ານຝົນຕົກ ໂອ້ ບັກແຮງໜຶ່ງ. ເຊົ້ານີ້ຄືໆ ຄືໆ ບໍ່? ບາດດຽວ. ດິນຄືລາຍຢູ່ຕຸ. ຮະ? ມັນດິນຄືລາຍຢູ່. ເນາະ ບໍ່ນະ ວ່າຊິໄດ້ແຄບຮູບໄວ້ໃຫ້ແດ່. ແມ່ຕູ້ມັນ ໂອເຄ ເອົາ ພີ່ນ້ອງເອີຍເນາະ ເຮົາກໍມອບເຄື່ອງມອບຂອງໃຫ້ແມ່ຕູ້ເປັນທີ່ຮຽບຮ້ອຍແລ້ວ ມີແຕ່ໃຫ້ແມ່ຕູ້ຂອບບຸນຂອບຄຸນອັນທາງແມ່ຍາຍຕາເດີແມ່ຕູ້ເດີ ໄດ້ຊື້ເຄື່ອງນຳຂອງມາໃຫ້ມື້ນີ້ເນາະ. ຂໍຂອບອົກຂອບໃຈນຳເດີຜູ້ໃຫຍ່ ໂດຍ ຕາເອີຍ ທີ່ໄດ້ຊື້ເຄື່ອງຊື້ຂອງແມ່ນຫຍັງມາສະໜັບສະໜູນ ໂດຍ ໄດ້ຮອດແລ້ວ ດຽວນີ້ນີ້ເດ້ ພວກລູກເຕົ້າເອົາມາ ໂດຍ ມອບໃຫ້ແລ້ວ ດຽວນີ້ຂໍຂອບອົກຂອບໃຈນຳ ຈະເລີນພອນ ໂດຍ ໝົດເທົ່ານັ້ນແຫຼະ. ຢູ່ດີມີແຮງເນາະແມ່ຕູ້ເນາະ. ຢູ່ດີມີແຮງ. ໂດຍ ໂດຍ ດີໃຈນຳແມ່ຕູ້ແລ້ວ ຊິໄດ້ຂຶ້ນນອນເຮືອນໃໝ່ແລ້ວເນາະ. ເຈົ້າ. ແລ້ວຄັບ ບັດນີ້ພໍໄດ້ຢູ່ງອມໆແງມໆໄປບັດນີ້ເນາະແມ່ຕູ້ເນາະ. ແມ່ນ. ໃຄກວ່າຢູ່ຕົວນີ້ພີ່ນ້ອງ ເອົາຕົວນີ້ມາໃນສະພາບຕົວນີ້ນະ. ອັນນີ້ກໍຍັງບໍ່ໄດ້ປະໄດ້ ຍັງຊິກະທຳກະແທ ກະທຳກະແທ ເອົາໄວ້ແຍງບໍ່? ໄວ້ແຍງແລ້ວ. ໄວ້ວາງເຄື່ອງວາງຂອງນັ້ນນີ້ເນາະ. ວາງນີ້ ແມ່ນແຫຼະພີ່ນ້ອງເອີຍ. ບໍ່ແມ່ນຊິວ່າໄດ້ກິນກະປູແລ້ວລືມສຽບປາຈີ່ ບໍ່ໄດ້ແລ້ວ ເກາະໄວ້ອີກ. ແມ່ນແຫຼະ ເອົາໄວ້ເນາະແມ່ຕູ້ເນາະ. ແມ່ນ. ບໍ່ໄດ້ພີ່ນ້ອງ ກໍຈັ່ງຜູ້ໃດມື້ໜ້າມື້ໃນເຮົາຂຶ້ນມາ ມີເວລາຫຼາຍໆ ກໍດຽວຊິພາກັນມ້ຽນອັນເສົາຫຍັງແຫຼະ ກິ່ງມາໄວ້ພີ້ເນາະ ໃຫ້ເປັນລະບຽບຮຽບຮ້ອຍພີ່ນ້ອງເອີຍ. ໄມ້ຕອກທີ່ວ່າມັນນັ້ນກໍເອົາໄວ້ ເກັບເອົາໄວ້ໃຫ້ແມ່ຕູ້ເພິ່ນຢູ່ພີ້ແຫຼະນີ້ ມານຳກັນພີ້ເນາະແມ່ຕູ້. ໜ້າມື້ໃນກ່ອນພີ່ນ້ອງເອີຍ. ນ້ຳໃນເດ້ຊະແມ່ຕູ້ ນ້ຳນະໃຊ້ແນວໃດນ້ຳນະ? ນ້ຳກໍຂໍໃຊ້ນຳເພິ່ນນັ້ນແຫຼະ. ຍັງແຕ່ເລື່ອງນ້ຳເດ້ບັດນີ້ພີ່ນ້ອງເອີຍ. ນ້ຳບາດານເນາະ. ນ້ຳບາດານແມ່ຕູ້ລາວຍັງບໍ່ທັນໄດ້ມີ ມັນກໍຊິຫາຍາກຢູ່ ມັນບໍ່ແມ່ນນ້ຳເຮົາເອງເນາະ ເຮົາກໍໄປໃຊ້ນຳເພິ່ນແມ່ນບໍ່ລະ? ໃຊ້ນຳເພິ່ນກໍເອົາຫຼາຍ ເພິ່ນກໍ ມັນກໍບໍ່ຄັກຄືຂອງເຮົາເນາະ. ຄືແຫຼະລູກເອີຍ. ໃຊ່ ລູກຄືໄດ້ຍິນວ່າເລື່ອງນ້ຳ ຄຸຍເລື່ອງນ້ຳ ມີແລ້ວບໍ່ ຜູ້ຊິເຈາະໃຫ້? ຜູ້ຊິເຈາະນັ້ນ ຊື່ວ່າລູກບຸນທຳຫັ້ນແລ້ວ. ອໍ ໂທໃສ່ຄລິກອັນຈານອັນນັ້ນ. ເພິ່ນວ່າແນວໃດແລ້ວ? ເພິ່ນວ່າຊິເຈາະໃຫ້ບໍ່? ເພິ່ນວ່ານະວ່າສິ້ນເດືອນ ເພິ່ນວ່າ. ແລ້ວມັນກໍສິ້ນແລ້ວເດ້ເດືອນ. ເພາະວ່າບໍ່ ກໍຊິຖາມແມ່ຕູ້ເພິ່ນອັນນີ້ນະ ໄດ້ຍິນເພິ່ນຄຸຍກັນແລ້ວຊີ້ນະ ກໍເລີຍຖາມເບິ່ງ. ຂອງເພິ່ນມາເດ້ ເພິ່ນມາເອົາ ອາຈານບໍ່? ອາຈານເອົາຄລິກມາ ວ່າລູກບຸນທຳເຈົ້າໂທມາ ຢາກເວົ້ານຳເຈົ້າ. ແລ້ວໂທມາ ແລ້ວມາ ແລ້ວກໍແມ່ກໍເວົ້ານຳ ແລ້ວລູກກໍເວົ້າວ່າ ແມ່ເອີຍ ວ່າສິ້ນເດືອນ ວ່າຊິຖັງ ແລະ ຖັງນ້ຳນັ້ນເທົ່າໃດ. ຈານເລີຍເວົ້າເທົ່ານັ້ນເທົ່ານີ້. ແລ້ວແມ່ນຫຍັງ ແມ່ນຫຍັງ ມື້ນັ້ນລູກຈານກໍໄປເລີຍ. ອໍ ບໍ່ໄດ້ກໍເພິ່ນກໍຍັງ ຄືເວົ້າ ຄືບໍ່ແສນເວົ້າແລ້ວ ເພິ່ນກໍລໍເງິນລ່ຳເງິນເດືອນ ທາງຜູ້ໃຫຍ່ເພິ່ນຊ່ອຍ ກໍບາງເທື່ອເພິ່ນກໍເອົາ ເວລາເງິນເດືອນເພິ່ນອອກ ເພິ່ນກໍມີແບ່ງມາຢາກຊ່ອຍຊີ້ນະ. ແມ່ນ. ເພິ່ນກໍບໍ່ເປັນຫຍັງເນາະ. ແລ້ວຂ້ອຍລະວ່າ ພວກນັ້ນນັ້ນ ຜູ້ນັ້ນນັ້ນ ຢ້ານວ່າ ຕະກີ້ນັ້ນ ລູກຫັ້ນຢ່ອນທາງນີ້ແມ່ນບໍ່? ບາດນີ້ພຽງວ່າຊິໄປຢ່ອນທາງນັ້ນ ແມ່ລະບໍ່ຄັກ ຄັນຢ່ອນລະຢ່ອນມາທາງນີ້. ຊັ້ນນາ ມັນລະບໍ່ຢາກຕົງກັນ ມັນບໍ່ຢາກຂັດກັນ. ດິນ ແຕ່ວ່າດິນນະບໍ່? ບໍ່ແລ້ວ ອັນຜູ້ວ່າອັນຊິຖັງນ້ຳ. ລູກນັ້ນຕະກີ້ເຂົ້ານຳພວກລູກແມ່ນບໍ່ ບຸນທຳ? ບາດນີ້ຜູ້ນັ້ນລະເພິ່ນເຮັດໄດ້ ແຕ່ວ່າໄປ ວ່າແມ່ຮັກ ວ່າແມ່ຮັກເພິ່ນ. ແລ້ວເພິ່ນນັ້ນລະຮັບນຳລູກຮັກຂ້ອຍນີ້ນັ້ນ ວ່າຊິມາຖັງນ້ຳໃຫ້. ວ່າລູກຂ້ອຍນັ້ນຊິຝາກເງິນສົ່ງມາໃສ່ເພິ່ນຫັ້ນ ແລ້ວໃຫ້ຖັງນ້ຳໃຫ້. ຊັ້ນນາ ແມ່ລະບໍ່ຄັກ ແລ້ວຈັ່ງວ່າບໍ່ຄັກແນວນັ້ນ ແມ່ລະບໍ່ຢາກໃຫ້ອອກແຕ່ພວກລູກ. ຄັນວ່າແນວໃດນະກໍໃຫ້ສົ່ງມາທາງພວກລູກ. ສັ່ງ ສົ່ງໄປອັນຄົນອື່ນນະກໍແມ່ນຢູ່ ຫາກມັນແມ່ບໍ່ຄັກຫັ້ນນາ. ເທົ່າ ຄືແມ່ຕູ້ລາວວ່າທາງຜູ້ໃຫຍ່ເພິ່ນໃຫ້ຝາກເງິນມາທາງພວກລູກ ແລ້ວກໍໃຫ້ເຈາະໃຫ້ຊີ້ບໍ່? ເອີ ອໍ ແມ່ນຢາກໃຫ້ເອົາມາທາງລູກພີ້. ອໍ ບໍ່ຢາກໃຫ້ເອົາໄປຄົນອື່ນ. ແມ່ນບໍ່ແມ່ເວົ້າ? ໂດຍ ໂດຍ ເອົາ ຈັ່ງວ່າກັນຊະພີ່ນ້ອງເອີຍເນາະ ທາງເຮົາກໍຍັງບໍ່ຮູ້ວ່າຊິຈັ່ງໃດຫັ້ນນະ ກໍຖາມເບິ່ງຄ່າວໆກ່ອນເນາະ. ແມ່ກໍບໍ່ຮູ້ຄັກ ບໍ່ຮູ້ລາຍລະອຽດ ແລະຂອງຢູ່ໆ ລະພາມາວ່າລູກ ອັນຍາຍ ຍາຍວ່າ ອັນລູກເຈົ້າ ອັນໂທມາວ່າ ຢາກເວົ້ານຳເຈົ້າ. ຂ້ອຍກໍເວົ້ານຳລູກຫັ້ນ. ແລ້ວບາດນີ້ລູກມາເວົ້າ ແລ້ວບາດນີ້ເພິ່ນກໍຄຸຍກັນເລື່ອງນ້ຳນີ້ແຫຼະ ແນວໃດ ແນວນັ້ນແນວນີ້ ລູກກໍເວົ້າ ທັງນ້ຳເທົ່າໃດ ລາວກໍເວົ້ານະໃຫ້. ຫາກແຕ່ວ່າແມ່ນີ້ນະບໍ່ຄັກແລ້ວ ລູກເຮັດແນວນີ້ ເຂົານີ້ເຂົາພວກລູກແລ້ວ ເພິ່ນຊິມາເຂົາພວກຜູ້ໃໝ່ອີກ. ແມ່ ເພິ່ນເຄີຍໂທມາບໍ່ ພີ່ນ້ອງ ເພິ່ນ ເພິ່ນວ່າລາວໂທມາ ວ່າລູກມັນໂທມາ ຂ້ອຍນັ້ນຢ້ານ ຂ້ອຍນັ້ນຢ້ານທາງນີ້ໂທໄປ ລູກກໍຍັງບໍ່ທັນໄດ້ເຄີຍເປັນສະພານບຸນໃຫ້ເພິ່ນຫັ້ນນະ. ເພາະວ່າເພິ່ນກະອາດຊິເປັນຜູ້ດຽວກັນບໍ່ ຫຼືວ່າຈັ່ງໃດ ເຮົາກໍຍັງບໍ່ຮູ້ເນາະ. ຍັງບໍ່ທັນຮູ້ ຍັງບໍ່ແນ່ໃຈວ່າແມ່ນຜູ້ນີ້ບໍ່ຫັ້ນນະ. ເຮົາກໍຍັງບໍ່ຟັນທົງວ່າເປັນຜູ້ນີ້ບໍ່ຫັ້ນນະ ແຕ່ວ່າໃນຄິດໃນໃຈນີ້ວ່າກະ ຫຼືມັນຫຼາຍຄົນບໍ່? ກໍເບິ່ງກ່ອນ ເບິ່ງກ່ອນ ຖາມເບິ່ງ ໃຫ້ລູກຖາມເບິ່ງຄັກ. ຄັນຖ້າວ່າແມ່ນຜູ້ດຽວນັ້ນລະ ໃຫ້ເອົາມາເຂົ້າພວກລູກເດີ. ແມ່ຈັ່ງຊິ ເຮົາກໍຊິເບິ່ງກ່ອນວ່າແມ່ນຜູ້ດຽວກັນບໍ່ເນາະ. ໂດຍ ດຽວເບິ່ງກ່ອນແມ່ຕູ້ວ່າເປັນຜູ້ດຽວກັນບໍ່ນະ. ເອີ ແມ່ນຜູ້ດຽວກັນບໍ່ ຫຼືວ່າຫຼາຍຄົນ? ໂດຍ ໂດຍ ອັນນະ ອັນນີ້ກໍຄືກັນ ເບິ່ງ ເພິ່ນກໍເອົາຮູບໃຫ້ເບິ່ງ. ແມ່ກໍຈື່ໄດ້ບໍ່ໄດ້ ແລະຕາກໍບໍ່ເຫັນຮຸ່ງເລີຍ. ເອົາ ແລ້ວຈັ່ງວ່າກັນຊັ້ນເນາະ ພີ່ນ້ອງເອີຍ. ຄັນວ່າເປັນຈັ່ງໃດກໍມີຄວາມຄືບໜ້າໃດ ເຮົາກໍຈັ່ງຊິແຈ້ງເພີ່ມເຕີມອີກເນາະ. ແມ່ນ ເລື່ອງນັ້ນເລື່ອງໃນກໍຍັງບໍ່ທັນໄດ້ຊັດເຈນວ່າຊັ້ນຊະເນາະ. ວ່າຊິໄດ້ ຫຼືວ່າຈັ່ງໃດກໍຍັງບໍ່ທັນໄດ້ຮູ້ ຍັງບໍ່ຮູ້. ດຽວຈັ່ງອັບເດດເພີ່ມເຕີມອີກເທື່ອໜຶ່ງເນາະ. ໂດຍ ໂດຍ ພີ່ນ້ອງເອີຍ ໄປຊະ ດຽວລູກອັນຂໍຕົວກ່ອນ ຈົບຄລິບກ່ອນເດີ. ໂດຍ ໂດຍ ສະບາຍດີເດີແມ່ຕູ້ເດີ ຢູ່ດີມີແຮງ. ໂດຍ ໂດຍ ມີແຮງ. ເອົາ ພີ່ນ້ອງເອີຍເນາະ ກະໂອເຄ ບາດນີ້ພີ່ນ້ອງເອີຍ ມີແຕ່ມື້ອື່ນເນາະ ມື້ອື່ນກະຊິໄດ້ມື້ຂຶ້ນເຮືອນ ເຮືອນງາມ ເຮືອນໃໝ່ເຮືອນງາມແມ່ຕູ້ເພິ່ນ. ແມ່ຕູ້ນອນຢູ່ຕາລ່າງນີ້ເນາະ. ໂອ້ ພີ່ນ້ອງເອີຍ ນີ້ນະ ລາວນອນຢູ່ຕາລ່າງພີ້ນີ້. ແມ່ຕູ້ລາວນອນຢູ່ຕາລ່າງຖ້າແຫຼະພີ່ນ້ອງເອີຍເນາະ. ຊ່າງມັນວ່າໄດ້ຂຶ້ນນອນຢູ່ເທິງເຮືອນລາວກໍໄດ້. ໂອ້ຍເນາະ ເອົາ ພີ່ນ້ອງເອີຍ ມີແຕ່ວ່າເທົ່ານັ້ນແຫຼະເນາະ. ມື້ອື່ນກະຕິດຕາມເບິ່ງ ມື້ຂຶ້ນເຮືອນຊານໃໝ່ຂອງທາງແມ່ຕູ້ເຮົາ. ມື້ນີ້ເຮົາກໍຊື້ເຄື່ອງຊື້ຂອງ ຊື້ແນວຢູ່ແນວກິນມາຕຽມໄວ້ເນາະ ໃຫ້ເພິ່ນສູ່ກັນກິນນີ້ແຫຼະພີ່ນ້ອງເອີຍ. ຈັ່ງໃດກໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທາງແມ່ຍາຍຕາ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີ ປາສະຈາກໂລກໄພໄຂ້ເຈັບເນາະ. ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນສົມຫຼັງດັ່ງປາດຖະໜາ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີແມ່ເດີ ມີແຕ່ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນເນາະ. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີ.